ບາຍດີ, ຂ້ອຍມີຊື່ວ່າ ເພັດມັງກອນ ລັດຕະນະກອນ. ຖິ່ນຖານບ້ານເກີດແມ່ນມາຈາກບ້ານສັກໄຫ, ເມືອງປາກອູ ແຂວງຫຼວງພະບາງ. ປັດຈຸບັນພັກອາໄສຢູ່ບ້ານໂພນປາເປົ້າ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ປັດຈຸບັນເຮັດວຽກຢູ່ບໍລິສັດສະມາດຄາດ, ເຊິ່ງເປັນບໍລິສັດທີ່ເຮັດວຽກກ່ຽວກັບການຜະລິດສື່ໂຄສະນາທຸກຮູບແບບ, ບໍ່ວ່າຈະເປັນວິດີໂອໂປຣໂມດສິນຄ້າ, ວິດີໂອນຳສະເໜີບໍລິສັດ, ວິດີໂອໜັງສັ້ນ, ສາລະຄະດີ, ຖ່າຍຮູບພາບ, ວິດີໂອມຸມສູງ, ອອກແບບສື່ສັງພິມ, ປຶ້ມ ແລະ ໄລຟ໌ສົດເປັນຕົ້ນ. ກ່ອນທີ່ຂ້ອຍຈະໄດ້ມາເຮັດວຽກຢູ່ບໍລິສັດແຫ່ງນີ້, ຈຸດເລີ່ມຕົ້ນເລີຍເນາະ ແມ່ນຂ້ອຍໄດ້ສຶກສາຮ່ຳຮຽນຢູ່ທີ່ວິທະຍາໄລເຕັກນິກສະພາວິຊາ ພາກໄອທີອຸດສາຫະກຳ ສາຂາວິທະຍາສາດຄອມພິວເຕີ ລະບົບ 3 ປີຊັ້ນສູງ, ເຊິ່ງຈະໄດ້ຮຽນກ່ຽວກັບຄອມພິວເຕີພື້ນຖານເລີຍເນາະ, ບໍ່ວ່າຈະເປັນ Word, Excel, PowerPoint ຈົນໄປເຖິງການຂຽນເວັບໄຊ ອີຄອມເມີດເນາະ. ຈົນມາຮອດປີ 3 ກໍໄດ້ມີການມາລົງຝຶກງານຢູ່ບໍລິສັດແຫ່ງນີ້, ໂດຍມີລຸ້ນເອື້ອຍຄົນໜຶ່ງເພິ່ນແນະນຳໃຫ້ມາຝຶກງານຢູ່ບໍລິສັດແຫ່ງນີ້ເນາະ, ເຊິ່ງຕອນນັ້ນກໍໄດ້ມີການແຜ່ລະບາດຂອງເຊື້ອພະຍາດໂຄວິດ-19 ຈຶ່ງເຮັດໃຫ້ໄລຍະເວລາການຝຶກງານມີໜ້ອຍເນາະ, ພຽງແຕ່ 45 ມື້ ຫຼືວ່າເດືອນປາຍເນາະ. ໃນຊ່ວງທີ່ຂ້ອຍຝຶກງານຢູ່ບໍລິສັດແຫ່ງນີ້ເນາະ, ກໍໄດ້ສຶກສາຮ່ຳຮຽນຫຼາຍຢ່າງເນາະ ນຳລຸ້ນເອື້ອຍລຸ້ນອ້າຍ, ບໍ່ວ່າຈະເປັນການຕັດຕໍ່ວິດີໂອ, ຖ່າຍທຳ, ຖ່າຍຮູບພາບ ແລະ ອອກແບບອາດເວີກຕ່າງໆເນາະ. ແລະ ຫຼັກໆນີ້ກໍຈະໄດ້ຮັບການເທຣນນິງ ຫຼືວ່າໄດ້ຮັບການສິດສອນເນາະ ຈາກອ້າຍພູທອງ ເຊິ່ງເພິ່ນເປັນຜູ້ອຳນວຍການບໍລິສັດເນາະ, ໄດ້ມີການເທຣນນິງກ່ຽວກັບການດຳລົງຊີວິດບໍ ການໄປການມາ, ມາລະຍາດເລີຍເນາະ, ໄດ້ເທຣນນິງກ່ຽວກັບການບັນຊີ, ການທະຫານ ຫຼືວ່າວິຊານາຍພົນທີ່ວ່າລາວເວົ້າເນາະ. ໂອ້ ອັນນີ້ກໍເປັນສິ່ງທີ່ດີຫຼາຍເນາະ ທີ່ວ່າເພິ່ນໄດ້ມີການສອນເຮົາແບບເຮົານີ້ເປັນລູກຄົນໜຶ່ງ ຫຼືວ່າເປັນຄອບຄົວດຽວກັນເລີຍເນາະ, ອັນນີ້ກໍຖືວ່າພາກພູມໃຈ. ຕໍ່ມາເນາະ ເມື່ອຈົບການຝຶກງານແລ້ວ ຂ້ອຍກໍໄດ້ກັບໄປສຶກສາຮ່ຳຮຽນ, ໄປຂຽນບົດ ຈົນວ່າຈົບໂຮງຮຽນ ແລະ ທາງບໍລິສັດເພິ່ນກໍໄດ້ມອບໂອກາດໃຫ້ຂ້ອຍເນາະ ໄດ້ມາເຮັດວຽກນຳ. ເຊິ່ງໜ້າທີ່ຮັບຜິດຊອບຫຼັກໆຂອງຂ້ອຍເນາະ ທີ່ໄດ້ເຮັດໃນບໍລິສັດແຫ່ງນີ້ ກໍຈະເປັນກຣາຟິກດີໄຊ ຫຼືວ່າການອອກແບບອາດເວີກຕ່າງໆ. ອັນທີສອງກໍຈະເປັນການຕັດຕໍ່ວິດີໂອ ແລະ ການຖ່າຍທຳເນາະ. ແລະ ສຸດທ້າຍນີ້ເນາະ ກໍຂໍຝາກເຖິງນ້ອງໆເນາະ ທີ່ກຳລັງຈົບຊັ້ນມັດທະຍົມສຶກສາ ມ.7 ຫຼືວ່າໃຜທີ່ສົນໃຈກ່ຽວກັບຄອມພິວເຕີເນາະ ໄອທີ ກໍສາມາດເຂົ້າໄປສຶກສາຮ່ຳຮຽນໄດ້ເນາະ ທີ່ວິທະຍາໄລເຕັກນິກສະພາວິຊາ, ເຊິ່ງຈະມີຫຼາຍພາກວິຊາ ແລະ ກະຫຼາຍອັນສາຂາໃຫ້ຮ່ຳຮຽນເນາະ, ເລືອກໄດ້ຕາມໃຈເລີຍ. ຂໍຂອບໃຈ.